ສະບາຍດີທຸກໆຄົນ, ມື້ນີ້ກໍມາພົບກັບສົມຈິດກັບລາຍການເລົ່າເລື່ອງຜີ. ສຳລັບ EP ນີ້ເປັນເລື່ອງໜຶ່ງທີ່ວ່າເປັນເລື່ອງທີ່ຖືກສົ່ງມາຈາກທາງບ້ານເນາະ, ເປັນເລື່ອງທີ່ເກີດຂຶ້ນກັບຄົນຄົນໜຶ່ງ ເຊິ່ງໃຊ້ນາມສົມມຸດເປັນຄຸນໄນ, ເຊິ່ງເປັນເລື່ອງເກີດຂຶ້ນກັບລາວໃນຊ່ວງທີ່ລາວຍັງກັບໄປຢູ່ກັບຍາຍເນາະ, ກັບຍາຍແລ້ວກະແມ່. ເພາະເລື່ອງນີ້ເນາະ ເປັນເລື່ອງໜຶ່ງທີ່ວ່າເປັນຕາຢ້ານພໍສົມຄວນ ແລ້ວກະຝາກໃຫ້ທຸກຄົນເນາະ ໃຊ້ວິຈາລະນະຍານໃນການຮັບຊົມຮັບຟັງ ແລ້ວກະຈິນຕະນາການໄປພ້ອມໆກັນ ແລ້ວມັນຈະຫຼອນ ຈະໄດ້ບັນຍາກາດຫຼາຍກວ່າປົກກະຕິເນາະ. ກ່ອນໄປຮັບຟັງຮັບຊົມ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັບສົມຈິດແດ່ເດີ ເພື່ອບໍ່ພາດຄລິບໃໝ່ໆທີ່ວ່າສົມຈິດຈະເອົາມາລົງ ແລ້ວກະເພື່ອເປັນກຳລັງໃຈໃນການເຮັດຄລິບໃໝ່ໆເນາະ. ກ່ອນອື່ນກໍຄືຂໍເລີ່ມເລີຍເນາະ, ກໍຄືເລື່ອງນີ້ເປັນເລື່ອງໜຶ່ງທີ່ວ່າເກີດຂຶ້ນກັບຄຸນໄນ ໃນຊ່ວງທີ່ລາວກັບໄປຢູ່ກັບແມ່ຍາຍ ຍາຍເນາະ, ຍາຍກັບແມ່ຂອງລາວ. ເຊິ່ງເລື່ອງນີ້ເນາະ ຄຸນໄນລາວກະຍັງຢູ່ກັບພໍ່ແມ່ທີ່ວ່າຊ່ວງອາຍຸລາວປະມານ 16 ປີນີ້ແຫຼະ ຊ່ວງນັ້ນ ແລະ ພໍ່ແມ່ຂອງລາວໄດ້ແຍກກັນເນາະ, ເຊິ່ງແຍກກັນແລ້ວ ແມ່ຂອງລາວແລ້ວກະກັບໄປຢູ່ກັບແມ່ຍາຍກັບຍາຍຂອງລາວ ທີ່ວ່າຢູ່ຄົນລະອຳເພີເນາະ. ເລື່ອງນີ້ເປັນເລື່ອງຂອງປະເທດເພື່ອນບ້ານເນາະ, ຄືເລື່ອງຂອງປະເທດໄທນັ້ນເອງ. ເຊິ່ງແມ່ຂອງລາວກໍກັບໄປຢູ່ ແລ້ວກໍມີຄອບຄົວໃໝ່ ກໍຄືສ້າງຄອບຄົວໃໝ່ກັບຄົນໃໝ່ແລ້ວ ກໍຄືມີລູກ ມີຜົວໃໝ່ເນາະ ທີ່ວ່າອີກຄອບຄົວໜຶ່ງ. ແລະ ຊ່ວງນັ້ນແມ່ຂອງລາວກໍໄດ້ຊວນລາວເນາະ, ຊວນລາວໄປຢູ່ນຳ ແລະ ລາວກໍຄິດໄປຄິດມາກໍເລີຍກັບໄປຢູ່ນຳແມ່, ແຕ່ວ່າລາວນັ້ນໄປຢູ່ນຳຍາຍຂອງລາວເນາະ, ເພາະວ່າເຊິ່ງເຫດການເນາະ ກໍຄືຊ່ວງກ່ອນຫັ້ນ ຍາຍຂອງລາວຈະຢູ່ກັບຜູ້ດຽວ ຢູ່ເຝົ້າສວນທຸລຽນ ສວນຢາງຫຍັງຕ່າງໆ ທີ່ວ່າຍາຍຂອງລາວນັ້ນໄດ້ປູກເອົາໄວ້. ວັນນີ້ລາວກໍກັບມາຢູ່ນຳຍາຍ. ເຊິ່ງສະພາບແວດລ້ອມເຂດນັ້ນເນາະ ກໍຄືບ້ານຂອງລາວຈະເປັນບ້ານຢູ່ຫ່າງໄກຈາກໝູ່ບ້ານໜ້ອຍໜຶ່ງເນາະ, ເພາະວ່າເປັນບ່ອນທີ່ແບບຍາຍລາວຫັ້ນເຮັດເປັນສວນໝາກໄມ້ຕ່າງໆ ທີ່ວ່າລາວເຮັດເອົາໄວ້ຫັ້ນລະ ເອົາໄວ້ຂາຍ. ແລ້ວກໍມີຄົນງານມີຫຍັງຫັ້ນຢູ່ຫັ້ນແຫຼະ ແລ້ວລາວກໍມາຢູ່ນຳຍາຍຫັ້ນ ຢູ່ນຳຍາຍ. ວັນນີ້ສ່ວນແມ່ລາວກໍຢູ່ອີກບ້ານຫຼັງໜຶ່ງ ທີ່ວ່າຢູ່ຫ່າງໄກຈາກບ້ານຍາຍລາວອີກໜ້ອຍໜຶ່ງ ເພາະວ່າຢູ່ທາງໄປທາງສວນກຣີດຢາງຫັ້ນ ກັບຄອບຄົວໃໝ່ເນາະ ແລ້ວກໍມີລູກອີກສາມຄົນທີ່ວ່າຢູ່ນຳ. ແລ້ວວັນນີ້ຊ່ວງນັ້ນເນາະ ກໍເປັນຊ່ວງໜຶ່ງທີ່ວ່າລາວມາຢູ່ ຍ້າຍມາຢູ່ນັ້ນ. ແຕ່ອີກກໍລະນີໜຶ່ງກໍຄືມີລຸງໂອ ລຸງໂອທີ່ວ່າເປັນອ້າຍຂອງແມ່ລາວຫັ້ນແຫຼະ ແລ້ວກະຍ້າຍມາຢູ່ນຳ. ຊ່ວງກ່ອນຫັ້ນຈະບໍ່ໄດ້ຢູ່ເນາະ ແຕ່ວ່າຊ່ວງນີ້ລາວກະຍ້າຍມາຢູ່ ແຕ່ວ່າບໍ່ໄດ້ຢູ່ປົກກະຕິດອກ ຄືຈັກໜ້ອຍຢູ່ໆຫາຍໆເນາະ. ກໍຄືຊ່ວງນັ້ນເນາະ ໃຜໆກໍຮູ້ກັນວ່າລຸງໂອລາວຕິດຢາເນາະ ຕິດຢາຢ່າງໜັກເລີຍ. ແຕ່ວ່າຊ່ວງກ່ອນຕອນທີ່ວ່າລາວຍັງເປັນເດັກນ້ອຍ ກໍຄືລຸງໂອນີ້ຈະເປັນຄົນໜຶ່ງທີ່ວ່າໃຈດີຫຼາຍເນາະ ໃຈດີແບບໃຈດີສຸດໆເລີຍ. ແລ້ວກະລາວຈະມັກຮ້ອງເພງເນາະ ຄືລາວເຮັດເປັນວົງດົນຕີຮ້ອງເພງ ຮ້ອງນີ້ນັ້ນ ລາວກໍຈະມັກແບບໄປຟັງຫັ້ນແຫຼະ ໄປຟັງລຸງໂອລາວຮ້ອງ ຫຼິ້ນດົນຕີຫັ້ນ. ແຕ່ເມື່ອເວລາຜ່ານໄປໄລຍະໜຶ່ງເນາະ ຜ່ານໄປໄລຍະໜຶ່ງ ລຸງໂອລາວເກີດແບບຕິດຢາ ຕິດຢາກໍຄືເປັນຕິດແບບຢ່າງໜັກເລີຍ ກໍຄືລາວ ອີ່ຫຍັງທີ່ມີກໍຂາຍໝົດ ຂາຍໝົດເພື່ອໄປຊື້ຢາຫັ້ນແຫຼະ ເພື່ອຊື້ຢາມາເສບ. ແລະ ຊ່ວງໜຶ່ງລາວກໍຫຼົບໜີໄປແບບຢ້ານຕຳຫຼວດຈັບຫັ້ນ ລາວຮູ້ແຫຼະ ຫຼົບໜີໄປ. ແຕ່ວ່າມາຊ່ວງນີ້ລາວກໍແບບເລື່ອງມັນຈາງຫາຍ ລາວກໍກັບມາອີກຫັ້ນ ແຕ່ວ່າລາວກໍຍັງເສບຄືເກົ່າ ເສບຄືເກົ່າບາດນີ້. ແລະ ມີຊ່ວງໜຶ່ງກໍຄືທຸລະກິດລາວແບບລົ້ມຈົມໝົດ ກໍຄືເປັນບ້ານເປັນລົດມີຫຍັງຕ່າງໆ ທີ່ດິນຖືກແບບຍຶດໄປໝົດເລີຍ ເພາະວ່າລາວແບບຕິດໜີ້ນີ້ນັ້ນ ລະເຮັດການພະນັນຫຍັງຫັ້ນນະ ແລ້ວກະຕິດໜີ້ໝົດ ແລ້ວຖືກເຂົາເຈົ້າມາຍຶດເອົາໝົດ ແລ້ວລາວກະມາໄຫ້ເນາະ ໄຫ້ກັບຍາຍຂອງລາວຫັ້ນ ໄຫ້ກັບຍາຍ ຍາຍຂອງລາວຫັ້ນ ກໍຄືຍາຍຫັ້ນຈະເປັນແມ່ຂອງລາວຫັ້ນແຫຼະ ເພາະວ່າລາວເປັນລູກຂອງລາວຫັ້ນແຫຼະ ແລ້ວກະເປັນອ້າຍຂອງແມ່ ແມ່ຄຸນໂອຫັ້ນ ແມ່ຄຸນໄນຫັ້ນ. ແລ້ວລາວກໍມາເລົ່າເຫດການທັງໝົດໃຫ້ຟັງຫັ້ນແຫຼະ ແລ້ວກໍຮ້ອງໄຫ້ພູມພາມໃຫ້ກັບຍາຍຫັ້ນ. ສ່ວນຍາຍລາວກໍປອບໃຈເນາະ ປອບໃຈແບບບໍ່ຕ້ອງຄິດຫຼາຍ ເພາະວ່າເຮົາແຕ່ກ່ອນເຮົາກໍບໍ່ມີ ແຕ່ວ່າເຮົາແບບເປັນເລື່ອງສ່ວນໂຕ ນອກໂຕເນາະ ກໍຄືເຮົາສາມາດຫານຳໄດ້ເອງກໍໄດ້ ເລີ່ມຕົ້ນໃໝ່ຫັ້ນ ກໍປອບນີ້ປອບນັ້ນຫັ້ນແຫຼະ. ແລ້ວກໍລາວກໍໄດ້ເວົ້ານຳລຸງໂອຫັ້ນວ່າຈະສ້າງເຮືອນນ້ອຍໆເນາະ ໃຫ້ລາວຢູ່ນຳແບບຂ້າງໆຫັ້ນ ເພື່ອແບບຄວາມຮັກຫັ້ນເນາະ ເປັນລູກເປັນຫຼານຫັ້ນນະ ເປັນລູກ. ເພື່ອບໍ່ຢາກໃຫ້ຢູ່ບ່ອນໄກ ຢາກຢູ່ໃຫ້ໝໍ້ກັນຫັ້ນ ກໍເລີຍແບບໄປສ້າງໄຮ່ໃໝ່. ແລ້ວກໍສາເຫດທີ່ສ້າງແບບໄຮ່ບ່ອນໃໝ່ ເພື່ອບໍ່ຢາກໃຫ້ຢູ່ຫັ້ນ ແບບຢ້ານແບບວັນດີຄືນດີແບບລູກໂອລາວເສບຢາແດ່ ແບບຢ້ານລາວຫຼອນ ແບບໄປທຳລາຍຫຼານຫຍັງຫັ້ນ ລາວກໍເລີຍແບບສ້າງເຮືອນອີກຫຼັງໜຶ່ງໃຫ້ລາວຢູ່ຫັ້ນ. ສຳລັບເຮືອນຫຼັງນັ້ນກໍຈະເປັນແບບຮ້າງ ເປັນເຮືອນຕໍ່ໜ້າເນາະ ຕໍ່ໜ້າຂອງເຮືອນຍາຍຫັ້ນ ມັນຈະບໍ່ໄດ້ຫ່າງກັນຫຼາຍດອກ ຫ່າງຕໍ່ໜ້າແບບຟາກທາງໜຶ່ງຫັ້ນນະ ຢູ່ຫັ້ນ. ແລ້ວກໍມີມື້ໜຶ່ງເນາະ ມື້ໜຶ່ງທີ່ວ່າຄຸນນາຍເນາະ ລາວເຂົ້າໄປນອນຫັ້ນ ແລ້ວກໍເຂົ້າໄປນອນໃນຫ້ອງລາວເນາະ ແລ້ວກໍຕື່ນມາຕອນເຊົ້າ ຕື່ນມາຕອນເຊົ້າ ບັດນີ້ລາວແບບໄຂປະຕູເນາະ ໄຂປະຕູປ່ອງຢ້ຽມ ເພື່ອໃຫ້ແບບແມ່ນມີລົມ ມີແສງແດດເນາະ ສ່ອງເຂົ້າມາ ແລ້ວກໍໄດ້ມ້ຽນບ່ອນນອນນີ້ນັ້ນຫັ້ນແຫຼະ ມ້ຽນ ແລ້ວກໍມັດຜົມ ຫວີຜົມຕ່າງໆ. ໃນຈັງຫວະນັ້ນ ເປັນອີກຈັງຫວະໜຶ່ງທີ່ວ່າລຸງໂອເນາະ ລາວຍ່າງຜ່ານໜ້າຕ່າງລາວຫັ້ນແຫຼະ ແຕ່ວ່າລາວໄປເອົາ ມີກະດາດແຜ່ນໜຶ່ງເນາະ ກໍຄືເຈ້ຍເນາະ ເຈ້ຍທີ່ວ່າລາວເປັນຂຽນຂໍ້ຄວາມໄວ້ ຂຽນຂໍ້ຄວາມໄວ້ແລ້ວລາວກໍສອດໃສ່ປາໃນໜ້າຕ່າງຫັ້ນ ແລ້ວລາວຄວາມສົງໄສລາວກໍໄປຈັບມາເບິ່ງເນາະ ຈັບມາເບິ່ງ ລາວກໍອ່ານ ຊຶ່ງເນື້ອໃນໃນຂໍ້ຄວາມຫັ້ນເປັນເນື້ອໃນທີ່ວ່າແບບລາວຊວນແບບໄປມີອີ່ຫຍັງກັນຫັ້ນແຫຼະ ຊວນໄປມີອີ່ຫຍັງກັນ ແລ້ວບໍ່ໃຫ້ບອກໃຜ ບໍ່ຊັ້ນແບບລຸງຈະທຳລາຍນີ້ນັ້ນໃຫ້ລາວຫັ້ນ. ຈາກນັ້ນລາວກໍຢ້ານເນາະ ຮູ້ສຶກຢ້ານ ເພາະວ່າທັງໆທີ່ລາວເປັນລຸງຂອງລາວເນາະ ເປັນອ້າຍຂອງແມ່ລາວ ແຕ່ວ່າຍັງກ້າເຮັດແບບນັ້ນຫັ້ນນະ ລາວກໍຢ້ານ. ບັດນີ້ລາວກໍມ້ຽນເຄື່ອງມ້ຽນຂອງຫຍັງໝົດ ແລ້ວກໍຫວີຜົມມັດຜົມ ແລ້ວກໍຮີບຂີ່ລົດຖີບເນາະ ຂີ່ລົດຖີບໄປຫາແມ່ລາວທີ່ວ່າຢູ່ສວນພຸ້ນ ແລ້ວກໍເລົ່າເຫດການທັງໝົດໃຫ້ອີ່ແມ່ລາວຟັງນີ້ນັ້ນຫັ້ນ ລາວວ່າລຸງຫັ້ນເອົາກະດາດຫັ້ນມາໃສ່ ແລ້ວກໍຂຽນຂໍ້ຄວາມປະມານນີ້ນັ້ນຫັ້ນ. ແລ້ວບັດນີ້ພໍແມ່ລາວຮູ້ເນາະ ແມ່ລາວກໍໂກດຈັດເລີຍ ແມ່ລາວກໍພາລາວຫັ້ນຂຶ້ນຂີ່ລົດຈັກຫັ້ນ ແລ້ວກໍຮີບຂີ່ມາຫາຍາຍຢູ່ເຮືອນລາວເລີຍເນາະ ຂີ່ຫາຍາຍຢູ່ເຮືອນຫັ້ນ ແລ້ວໄປຫາເຮືອນລຸງໂອເນາະ ໄປຫາລາວຫັ້ນ ແລ້ວກໍອາລະວາດຢ່າງໜັກເລີຍ ກໍແບບໂມໂຫ ໂມໂຫຢ່າງແບບສຸດຈັດເລີຍ. ຂະໜາດເປັນຫຼານແທ້ໆຂອງຕົວເອງຍັງຈະຄິດເລື່ອງແບບນີ້ໄດ້ ກໍຄືມີຖ້ວຍມີຈານອີ່ຫຍັງທີ່ເຂົາເຈົ້າປະໃຫ້ລາວ ຈັບແບບໂຍນໃສ່ລຸງໂອໝົດເລີຍ ແບບດ້ວຍຄວາມແບບໂມໂຫ ແລະ ຂາດສະຕິເລີຍ. ແລ້ວກໍລາວກໍເວົ້າຫຼາຍແນວ ລາວດ່ານີ້ດ່ານັ້ນໄປ ແຕ່ວ່າລຸງໂອລາວແບບບໍ່ຮູ້ສຶກອີ່ຫຍັງເລີຍ ຄືກັບແບບເມີນເສີຍ ແບບ ແລ້ວກໍຍັງແບບທ້າທາຍອີ່ແມ່ລາວຕື່ມຫັ້ນນະ ທ້າທາຍ ແລ້ວກໍ ແລ້ວນີ້ອີ່ແມ່ລາວກໍໂມໂຫສຸດຈັດ ແລ້ວບັດນີ້ອີ່ແມ່ລາວກໍວ່າ ດຽວຈະໄປແບບແຈ້ງຕຳຫຼວດນີ້ນັ້ນໃຫ້ມາຈັບລາວຫັ້ນ ແຕ່ວ່າລຸງໂອລາວກໍຍັງບໍ່ເຊື່ອເນາະ ຍັງແບບອາລົມດີ ແບບຫົວເລາະມີຫຍັງຫັ້ນແຫຼະ ແບບບໍ່ສະເທືອນອີ່ຫຍັງຈາກທີ່ແມ່ລາວເວົ້າອີ່ຫຍັງເລີຍ. ແຕ່ວ່າມີຈັງຫວະໜຶ່ງເນາະ ອີ່ແມ່ລາວຫັ້ນເຮັດທຳທ່າແບບລຸກຂຶ້ນ ແບບຍ່າງໄປຫາລົດ ທຳທ່າຈະໄປບອກຕຳຫຼວດແທ້. ບັດນີ້ລຸງໂອລາວຕົກໃຈແຮງ ບັດນີ້ຕົກໃຈແລ້ວລາວກໍແບບລຸກຂຶ້ນ ແລ້ວແບບສະຕິແຕກເລີຍຕອນນັ້ນແຫຼະ ແລ່ນໄປແບບເອົາລົດຍາຍຫັ້ນ ລົດໃຫຍ່ຂອງຍາຍຫັ້ນຂັບ ແລ້ວບັດນີ້ລາວກໍສະຕິແຕກ ແລ້ວຂີ່ລົດອອກໄປເນາະ ຂີ່ລົດອອກໄປແບບຄືກັບຄົນຢ້ານຫັ້ນແຫຼະ ແລະ ແມ່ລາວກໍກັບຍາຍຫັ້ນກໍພະຍາຍາມແບບຂຶ້ນລົດຂີ່ໄປຕາມ ບັດນີ້ຂີ່ໄປຕາມ ແລ້ວກໍມີຄົນງານເຮັດ ແລ້ວກໍລາວແບບສະຕິແຕກເລີຍຫັ້ນນະ ລາວຂີ່ລົດແບບໄປມາໄປມາ ແບບຂີ່ໄປຕຳຕົ້ນໄມ້ ແບບໄມ້ທີ່ວ່າຄຸນຍາຍລາວປູກເນາະ ຍາຍລາວປູກຕາມເຂດບ້ານຫັ້ນ ແບບລົ້ມໝົດເລີຍ ແບບໄມ້ແບບຫາກະຈະໃຫຍ່ຫັ້ນນະ ຫາກະຈະໃຫຍ່ ແລ້ວລາວປູກໄວ້ຫັ້ນນະ ລາວຂີ່ແບບຂີ່ໄປເລີຍ ແບບຄືກັບບໍ່ມີສະຕິເລີຍ ແບບຂີ່ບໍ່ໄປຕາມທາງເລີຍ ໄປຕາມແບບເປັນສວນຫັ້ນນະ ແບບຂີ່ໄປເລີຍ ເຂົາເຈົ້າກໍຂີ່ຕາມ ຂີ່ຕາມ ລາວກໍຂີ່ແບບໄວຂະໜາດ ທີນີ້ລາວແບບຂີ່ຄືກັບລາວໜີຕຳຫຼວດເລີຍ ແບບຢ້ານຄືກັບໜີຕຳຫຼວດຢ່າງດຽວເລີຍ ລາວກໍຂີ່ໄປນີ້ ຂີ່ໆໆໄປ ຂີ່ໄປແລ້ວຈັງຫວະນີ້ ລາວຂີ່ຮອດເຂດໜຶ່ງເນາະ ເປັນເຂດມີແບບເປັນຄືກັບສວນເນາະ ສວນ ແຕ່ວ່າມີຫຍ້າຂຶ້ນແລ້ວນະ ຫຍ້າຂຶ້ນແຕ່ແບບປະມານໜຶ່ງຫັ້ນ ລາວຂີ່ຟູຫຍ້າຫັ້ນ ແບບທະລຸຫຍ້າຫັ້ນ ລາວບໍ່ຮູ້ວ່າທາງຫຼັງຫັ້ນມີຫຍັງ ແຕ່ວ່າທາງຫຼັງຫັ້ນມັນມີເປັນແບບເປັນບໍ່ເນາະ ເປັນບໍ່ນ້ຳ ກໍຄືເປັນບໍ່ແບບເປັນບ່ອນທີ່ຍາຍຫັ້ນເຄີຍຂຸດເອົາໄວ້ ຂຸດເອົາໄວ້ເພື່ອຈະເອົານ້ຳຫັ້ນມາສີດໃສ່ຜັກຫັ້ນ ແລ້ວກໍຕົກລົງໄປ ຕົກລົງໄປບັດນີ້ ແລ້ວກໍແບບຈົມແບບດ້ວຍຄວາມລວດເລັວເລີຍ ຈົມແບບລົງບໍ່ຫັ້ນ ແບບມັນເປັນບໍ່ນ້ຳ ແລ້ວກໍອັນນັ້ນລົງເກົ່າຫັ້ນນະ ຈົມລົງໄປ. ອັນນີ້ດ້ວຍຄວາມອັນນັ້ນ ລາວຕົກຫັ້ນດ້ວຍຄວາມແຮງຫັ້ນນະ ຄົນເຂດນັ້ນເຂົາເຈົ້າຍິນໝົດເລີຍ ແບບປາງເລີຍ ປາງເລີຍ. ບັດນີ້ເຂົາເຈົ້າກໍຂີ່ມາຕາມ ແລ້ວແບບດ້ວຍຄວາມແບບມັນເລິກແດ່ ແລ້ວເຂົາເຈົ້າແບບຊ່ວຍອີ່ຫຍັງບໍ່ໄດ້ ກໍເລີຍແບບໂທຫາກູ້ໄພ ມີແຕ່ກູ້ໄພເຂົາເຈົ້າມາຊ່ວຍ ແລ້ວກໍມີລົດຍົກມີຫຍັງກໍມາຍົກລົດຫັ້ນແຫຼະ ກູ້ໄພກໍດຳຫາ ເບິ່ງລົດຫັ້ນ ກໍຄືປາກົດວ່າລຸງໂອຫັ້ນເນາະ ລາວກໍໄດ້ເສຍຊີວິດແລ້ວ ໂດຍແບບຈົມອືດຢູ່ກັບແບບນ້ຳຫັ້ນເລີຍ ເພາະວ່າຈົມຫັ້ນກໍດົນເຕີບກ່ອນທີ່ກູ້ໄພຈະມາ. ເຂົາເຈົ້າກໍຊ່ວຍກັນຈັບເອົາຮ່າງລຸງໂອຂຶ້ນມາ ແລ້ວກໍເອົາລົດເຄນເນາະ ຍົກລົດຍົນ ລົດໃຫຍ່ຂອງຄຸນຍາຍຫັ້ນຂຶ້ນມາ. ບັດນີ້ດ້ວຍຄວາມອັນນັ້ນແລ້ວ ເຂົາກໍຈະໄປເຮັດພິທີຫຍັງຕ່າງໆຢູ່ເຮືອນຄຸນຍາຍຫັ້ນແຫຼະ. ໄລຍະຜ່ານມາໄລຍະໜຶ່ງເນາະ ແລ້ວກະຄຸນນາຍຫັ້ນລາວກໍບໍ່ໄດ້ຄິດອີ່ຫຍັງ ຄິດຊະວ່າແບບລຸງໂອລາວກໍຈາກໄປແລ້ວ ແລ້ວບັດນີ້ກໍຈະບໍ່ມີໃຜທີ່ແບບຄິດອີ່ຫຍັງຄືກັບລຸງໂອທີ່ວ່າຄິດກັບລາວຫັ້ນ. ແລ້ວກໍໃຊ້ຊີວິດແບບປົກກະຕິ ແຕ່ວ່າມາຊ່ວງໜຶ່ງເນາະ ລາວແບບເກີດແບບບໍ່ສະບາຍ ເປັນໄຂ້ ເປັນໄຂ້ ແລ້ວກໍນອນຫຼິ້ນຢູ່ຫ້ອງເນາະ ນອນແບບ ບໍ່ແມ່ນນອນຫຼິ້ນ ນອນແບບຕອນແລງ ຫົວແລງຫັ້ນນະ ແລ້ວກໍກິນຢາ ແລ້ວກໍນອນຫຼັບໄປເນາະ ຫຼັບໄປ ແລ້ວບັດນີ້ ແລ້ວກໍສະດຸ້ງຕື່ນຕອນປະມານ 11 ໂມງກາງຄືນນີ້ແຫຼະ ເຂົາເຈົ້າກໍນອນໝົດ ແລ້ວກໍສະດຸ້ງຕື່ນກາງເດິກ ສະດຸ້ງຕື່ນ ບັດນີ້ລາວແບບມີກິ່ນນະ ມີກິ່ນຄ້າຍໆຄືກັບກິ່ນຊັອກໂກແລັດ ກິ່ນແບບ ຄືກິ່ນກັບພວກແບບ ພວກຢາມ້າຫັ້ນນະ ກິ່ນແບບແຮງເລີຍເຂົ້າມາໃນດັງລາວ. ລາວກໍຄິດໃນໃຈ ທັງໆທີ່ລາວແບບ ມັນເປັນກິ່ນດຽວທີ່ແບບ ທີ່ລາວໄປເຮືອນລຸງໂອຫັ້ນນະ ຊ່ວງກ່ອນທີ່ຍັງມີຊີວິດຫັ້ນ ໄປກິນເບຍແບບນັ້ນເປະເລີຍ. ບັດນີ້ລາວກໍຄິດໄປຄິດມາ ຫ້ອງລາວກໍບໍ່ມີຢາບ້າອີ່ຫຍັງ ແລ້ວກໍແນ່ນອນຢານັ້ນກໍບໍ່ໄດ້ສູບເນາະ ມັນຄືວ່າມັນກິນຢາກໃສ່ ລາວກໍສົງໄສບັດນີ້ ແລ້ວກໍລືມຕາຂຶ້ນມາ ແຕ່ວ່າລາວລືມຕາຫັ້ນ ລາວກໍເຮັດແບບມົວ ແບບບໍ່ຊັດເຈນຫັ້ນນະ ຄືແບບ ຄືກັບບໍ່ຮູ້ວ່າລາວເມົາຢາທີ່ວ່າລາວກິນອອກໄປບໍ່ ຫຼືວ່າລາວພັກຜ່ອນບໍ່ພຽງພໍເນາະ ຄືຊ່ວງນັ້ນລາວບໍ່ສະບາຍເດ້. ບັດນີ້ລາວກໍມົວເນາະ ແລ້ວບັດນີ້ ສາຍຕາຂອງລາວຫັ້ນມັນຈະເລີ່ມໂຟກັສເນາະ ໂຟກັສຄືກັບເຮົາຢູ່ບ່ອນມືດເນາະ ແລ້ວກໍໂຟກັສບ່ອນໜຶ່ງ ໂຟກັສ ປາກົດວ່າເຫັນຮ່າງດຳໆຮ່າງໜຶ່ງເນາະ ຢືນຢູ່ປາຍຕຽງລາວຫັ້ນ ຢືນຢູ່ປາຍຕຽງລາວ ແລ້ວກໍກົ້ມລົງມາເບິ່ງລາວຫັ້ນ ເບິ່ງລາວ. ບັດນີ້ລາວກໍຍັງບໍ່ຮູ້ວ່າແມ່ນໃຜ ແຕ່ວ່າຮູບຮ່າງລັກສະນະເປັນລຸງໂອເລີຍ ຕາມທີ່ລາວເຫັນຫັ້ນ. ບັດນີ້ລາວກໍເລີ່ມແບບຮູ້ສຶກຢ້ານ ຮູ້ສຶກຢ້ານຂຶ້ນມາ ຢ້ານຂຶ້ນມາແລ້ວລາວກໍ ແບບຕອນນັ້ນລາວເນັ່ງອີ່ຫຍັງບໍ່ໄດ້ ຄືກັບຖືກຜີອຳເນາະ ແບບເນັ່ງຕິ່ງອີ່ຫຍັງບໍ່ໄດ້ເລີຍ ມີແຕ່ໃບໜ້າທີ່ວ່າ ແລະ ຫົວ ຈົນຫົວທີ່ວ່າເນັ່ງຕິ່ງໄດ້. ແລະ ຕໍ່ມາແບບຮ່າງດຳໆຫັ້ນເລີ່ມແບບເອົາຕີນເບື້ອງໜຶ່ງຢຽບໄປທີ່ເອິກລາວ ຢຽບໄປທີ່ເອິກລາວ ແບບໜ້າເອິກປະມານນີ້ນະ ເຕົ້ານົມນີ້ ແລ້ວກໍລາວຢຽບແບບ ຢຽບໄປຢຽບມາ ແບບຄືແບບຊ່ວຍໄປຊ່ວຍມາຫັ້ນນະ ແລ້ວຄືກັບແບບລວນລາມລາວຫັ້ນ ລາວກໍຮູ້ແລ້ວບັດນີ້ ແຕ່ລາວເຮັດອີ່ຫຍັງບໍ່ໄດ້ເນາະ ຄືກັບຜີອຳຫັ້ນແຫຼະ ມັນແບບຂະຫຍັບໂຕອີ່ຫຍັງບໍ່ໄດ້ ແຕ່ວ່າລາວປາກໄດ້. ຕອນນັ້ນລາວກໍພະຍາຍາມດ່ານີ້ດ່ານັ້ນໃສ່ກັບລຸງໂອ ແບບຂະໜາດຍັງມີຊີວິດຍັງໂຫດຮ້າຍ ແລ້ວກໍຕາຍໄປແລ້ວຍັງແບບຈະມາຂົ່ມຂືນອີ່ຫຍັງຕື່ມຫັ້ນນະ ຄວາມຊົ່ວຫັ້ນນະ. ແລະ ລາວເວົ້າອີ່ຫຍັງຈົ່ມໄປນານາຫັ້ນແຫຼະ ແຕ່ວ່າຮ່າງດຳໆ ກໍຄືຜີຫັ້ນ ກໍຍັງແບບຄືເກົ່າ ບໍ່ຢ້ານອີ່ຫຍັງເນາະ ກໍຄືພະຍາຍາມລວນລາມລາວຫັ້ນ ລວນລາມໄປເນາະ. ບັດນີ້ມີຊ່ວງໜຶ່ງ ຜີຫັ້ນເລີ່ມລວນລາມໜັກຂຶ້ນ ໜັກຂຶ້ນ ແບບມັນເຂົ້າໄຂ່ຂ້າງແບບໜັກຂຶ້ນຫັ້ນແຫຼະ ແຕ່ບໍ່ສາມາດຈະເວົ້າໄດ້ເນາະ ມັນເຂົ້າຂ້າງແບບ 18 ບວກແດ່ແບບ ແລ້ວລຸງໂອກໍພະຍາຍາມລວນລາມລາວ ແບບໝົດເລີຍ ລາວກໍຂືນໃຈນີ້ນະ ແຕ່ວ່າມັນຂືນໃຈບໍ່ໄດ້ເນາະ ຄືກັບແບບເຮົາຖືກລວນລາມຫັ້ນນະ ແບບຖືກຜີອຳຫັ້ນນະ ແຕ່ລາວກໍຈົ່ມນີ້ຈົ່ມໜ້າແຫຼະ. ບັດນີ້ມີຊ່ວງໜຶ່ງລາວກໍຈົ່ມເນາະ ແບບດ່າໄປທົ່ວທິດຫັ້ນແຫຼະ ແລ້ວລາວກໍຈົ່ມວ່າແບບ ຫຍັງກະຊົ່ວຫຼາຍຫັ້ນນະ ແບບຂໍໃຫ້ແບບບໍ່ໄດ້ໃຫ້ໄປກຸດໄປເກີດ ແບບໃຫ້ແບບຈົມປັກຢູ່ກັບຊາດນີ້ ແລ້ວຈົ່ມໄປນານາແບບແຮງຂຶ້ນ ແຮງຂຶ້ນ. ແລ້ວຈັງຫວະນັ້ນລາວກໍເລີ່ມແບບຮູ້ສຶກແບບຜ່ອນຄາຍລົງ ຜ່ອນຄາຍລົງ ແບບຮູ້ສຶກແບບເລີ່ມຂະຫຍັບຕົນໂຕໄດ້ຫັ້ນນະ ແລ້ວກໍລາວ ມາຈັງຫວະໜຶ່ງລາວກໍຂະຫຍັບຕົນໂຕໄດ້ ແລ້ວກໍວິນຍານຫັ້ນກໍເລີ່ມແບບຈາງຫາຍ. ບັດນີ້ລາວກໍພອຍຫຼັບໄປເນາະ ເພາະວ່າຄວາມເມື່ອຍແບບຄຶດຄືນໃຫ້ແດ່ ແລ້ວກໍອີ່ຫຍັງລາວບໍ່ສະບາຍແດ່ ແລ້ວກໍຫຼັບໄປ. ບັດນີ້ລາວກໍຕື່ນມາຕອນເຊົ້າເນາະ ຕື່ນມາຕອນເຊົ້າ ລາວກໍຄິດເຖິງເລື່ອງມື້ຄືນຫັ້ນ ລາວກໍຄິດວ່າແບບ ລາວຄົງຄິດແບບ ຄິດຫາເລື່ອງລຸງຫັ້ນຫຼາຍ ແລ້ວກໍຈະເກັບເອົາໄປຝັນຫັ້ນ. ແຕ່ພໍລາວຕື່ນຂຶ້ນມາເນາະ ໄປນັ່ງຢູ່ໜ້າແວ່ນເນາະ ສ່ອງໜ້າເບິ່ງຫັ້ນນະ ລາວເບິ່ງເຂດທີ່ເອິກລາວນີ້ເປັນຮອຍຊ້ຳ ຮອຍຊ້ຳຄືກັບມີອີ່ຫຍັງມາຢຽບ ແບບມາຖືກຫັ້ນນະ ມັນດູດມີຫຍັງຫັ້ນນະ ແບບມັນເປັນຮອຍຊ້ຳ ຊ້ຳຫັ້ນແຫຼະ. ແລ້ວບັດນີ້ລາວກໍຮູ້ເລີຍວ່າເລື່ອງທີ່ເກີດຂຶ້ນມື້ຄືນຫັ້ນເປັນເລື່ອງເກີດຂຶ້ນແທ້ ບໍ່ແມ່ນລາວຝັນເນາະ. ລາວກໍຢ້ານບັດນີ້ ຢ້ານບັດນີ້ ລາວກໍບໍ່ໄດ້ຢູ່ເຮືອນຍາຍອີກເນາະ ລາວກໍຍ້າຍໄປຢູ່ ຂໍຢູ່ນຳແມ່ ເພາະວ່າເພື່ອຄວາມແບບມັນໄກເຮືອນ ບໍ່ໄດ້ຢູ່ມໍເຮືອນກຸງລູໂອຫັ້ນ ເພາະວ່າລາວຢ້ານທີ່ລາວຈະມາເຮັດນີ້ນັ້ນຕື່ມຫັ້ນນະ. ລາວກໍໄປຢູ່ນຳອີ່ແມ່ ຢູ່ນຳອີ່ແມ່ນີ້ລາວກໍຊ່ວຍອີ່ແມ່ກຣີດຢາງຫັ້ນແຫຼະ. ມາໄລຍະໜຶ່ງລາວກໍມີແຟນເນາະ ມີແຟນ ແຕ່ວ່າແຟນຫັ້ນຄືຖືກໄປຮຽນຢູ່ຕ່າງຈັງຫວັດເນາະ ຖືກແບບໄປຮຽນຕໍ່ນີ້ ລາວກໍຂໍນຳອີ່ແມ່ເນາະ ຂໍນຳອີ່ແມ່ເພື່ອແບບຈະໄປແບບຢູ່ນຳແຟນຫັ້ນ ແລະອີ່ແມ່ລາວກໍອະນຸຍາດເນາະ ອະນຸຍາດໃຫ້ລາວໄປ. ອັນນີ້ລາວກໍໄປຢູ່ນຳແຟນ ໄປຢູ່ນຳແຟນ ແລ້ວກໍຢູ່ເຮັດວຽກນີ້ນັ້ນ ແລ້ວກໍຜ່ານໄປດົນເຕີບເນາະ. ບາດນີ້ເລື່ອງມັນກໍຜ່ານມາດົນແລ້ວເນາະ ລາວກໍບໍ່ໄດ້ຄິດອີ່ຫຍັງ ຄິດວ່າມັນຄົງໝົດແລ້ວໝົດແລ້ວຫັ້ນແຫຼະ. ແຕ່ມັນມີຊ່ວງໜຶ່ງ ມີຊ່ວງໜຶ່ງກໍຄືເປັນຊ່ວງທີ່ວັນເກີດລາວ ແລະລາວບໍ່ສະບາຍ ບໍ່ສະບາຍ ແລ້ວກໍກາງເວັນຫັ້ນລາວບໍ່ໄດ້ໄປວຽກ ມື້ນັ້ນລາວພັກວຽກເນາະ ແລ້ວກໍມານອນຫຼິ້ນຢູ່ຫ້ອງຫັ້ນ ແລ້ວກໍສ່ວນແຟນລາວຫັ້ນກໍເລີຍໄປຮຽນເນາະ ໄປຮຽນ. ບາດນີ້ລາວກໍຢູ່ຜູ້ດຽວ ນອນຢູ່ຜູ້ດຽວຢູ່ໃນຫ້ອງ ແລ້ວກໍເກີດແບບເຜີຫຼັບໄປ ເຜີຫຼັບໄປ. ບາດນີ້ລາວກໍຝັນເນາະ ຄືກັບລາວຝັນຫັ້ນ ແຕ່ວ່າລາວຮູ້ສຶກນັ້ນບໍ່ແມ່ນລາວຝັນ ລາວນອນລາວສະດຸ້ງຕື່ນຂຶ້ນມາຫັ້ນນະ ສະດຸ້ງຕື່ນຂຶ້ນມາລາວຮູ້ສຶກເນາະ ແບບຂ້າງໆຫັ້ນບ່ອນລາວນອນຫັ້ນຈະເປັນບ່ອນແຟນລາວນອນ ແລ້ວມັນຄືກັບມີຄົນແບບໄປນອນງຸບລົງໄປຫັ້ນນະ ແບບມັນມີຮອຍຫຍັບລົງໄປ. ອັນນີ້ລາວກະຮູ້ສຶກຄິດໄປຄິດມາ ທັງໆທີ່ແຟນລາວກໍໄປຮຽນ ແລ້ວບາດນີ້ລາວກໍຢູ່ຫ້ອງຜູ້ດຽວ ມັນຄືແບບນັ້ນ ເປັນຄວາມຮູ້ສຶກຫັ້ນນະ. ແລ້ວກໍມືລາວພະຍາຍາມແບບຈະດັນຕົວເອງຂຶ້ນຫັ້ນ ດັນຕົວເອງຂຶ້ນ ປະເດັນວ່າມືລາວອີກຂ້າງໜຶ່ງໄປຈັບທາງຂ້າງຫັ້ນ ຖືກເປັນມືເນາະ ເປັນມືຄົນເນາະ ແບບຖືກຫ້ານິ້ວເລີຍ. ລາວກໍດ້ວຍຄວາມຢ້ານເນາະ ລາວກໍແບບສະດຸ້ງຕື່ນ ສະດຸ້ງຕື່ນ ປາກົດວ່າເປັນລາວຝັນເນາະ ຝັນວ່າ ຝັນເປັນເລື່ອງທັງໝົດລາວຝັນ. ບາດນີ້ລາວຕື່ນຂຶ້ນມາ ລາວກໍພະຍາຍາມ ຍັງນອນຢູ່ເນາະ ແລ້ວກໍລືມຕາຂຶ້ນມາ ເພາະວ່າຕອນນີ້ລາວຮູ້ສຶກໄດ້ວ່າຮ່າງກາຍຂອງລາວຫັ້ນແບບຂະຫຍັບໂຕອີ່ຫຍັງບໍ່ໄດ້ອີກແລ້ວ ກໍຄືມີແຕ່ຫົວ ສ່ວນຫົວລາວທີ່ວ່າຂະຫຍັບໂຕໄດ້. ບາດນີ້ລາວກໍແບບຮູ້ສຶກເນາະ ໄດ້ກິ່ນ ໄດ້ກິ່ນຄືກັບເປັນຮອຍຊັອກໂກແລັດ ຮອຍແບບຢາບ້າ ຄືຊ່ວງກ່ອນທີ່ວ່າລາວຍັງຢູ່ເຮືອນຍາຍຫັ້ນ ກິ່ນຫັ້ນນະ ແລ້ວກິ່ນແບບຢ່າງແຮງເລີຍ ຢ່າງແຮງ. ບາດນີ້ລາວກໍຊອກຫາຈາກຕົ້ນຕໍມັນກິ່ນຫັ້ນເນາະ ລາວກໍຮູ້ເລີຍວ່າເປັນກິ່ນຂອງລຸງໂອຫັ້ນ. ບາດນີ້ລາວກໍປາກົດວ່າລາວແນມໄປແນມມາເນາະ ເຫັນເປັນຜູ້ຊາຍຮ່າງໜຶ່ງເນາະ ຢືນຢູ່ຂ້າງໆລາວຫັ້ນ ບ່ອນລາວນອນຫັ້ນ ຢືນຢູ່ຕຽງຫັ້ນ ຢືນຢູ່ບ່ອນໝອນຫັ້ນນະ ໝອນທີ່ວ່າແຟນລາວນອນຫັ້ນ ຢຽບຫັ້ນແຫຼະ. ອີກຂ້າງໜຶ່ງກໍເອົາຕີນຫັ້ນມາຢຽບຢູ່ໜ້າຜາກລາວ ຢຽບຢູ່ໜ້າຜາກລາວ ແບບກົດໄປຄືກັບແບບກົດແຮງຫັ້ນນະ ກົດ ແລ້ວກໍມີສຽງໜຶ່ງພູດເຂົ້າມາວ່າເນາະ ກົດລະຕາຍໄປຊະ ມຶງຈະໄດ້ມາຢູ່ກັບກູ. ແບບເປັນສຽງ ລາວຈື່ໄດ້ເລີຍ ເປັນສຽງຂອງລຸງໂອເນາະ ທີ່ວ່າເວົ້າອອກມາຫັ້ນ. ບາດນີ້ລາວກໍຢ້ານ ບາດນີ້ຢ້ານ ລາວກໍພະຍາຍາມແບບທ່ອງບົດສູດມົນຕ່າງໆຢູ່ໃນໃຈຫັ້ນແຫຼະ ທ່ອງແບບນີ້ນັ້ນຫັ້ນ. ແລ້ວກໍລາວກໍຖືກກົດໄປກົດມາ ແລ້ວບາດນີ້ລາວກໍສະດຸ້ງຕື່ນມາອີກຄັ້ງໜຶ່ງ ປາກົດວ່າລາວເປັນຝັນອີກເນາະ ກໍຄືຝັນຊ້ອນຝັນ. ບາດນີ້ລາວກໍບໍ່ໄດ້ນອນລະ ລາວສະດຸ້ງຕື່ນແບບຢ້ານ ແລະແບບຫາຍໃຈແບບຫາຍໃຈແຮງ ແບບຄືກັບແບບຝັນຮ້າຍມາຫັ້ນນະ ແບບຄືກັບເຮົາຝັນຫັ້ນແຫຼະ. ແລ້ວກໍຫາຍໃຈແບບຫືດໆໆຫັ້ນແຫຼະ ລາວບໍ່ກ້ານອນ. ບາດນີ້ບໍ່ກ້ານອນ ລາວກໍນັ່ງເນາະ ນັ່ງຖ້າຈົນຮອດຕອນບ່າຍໆ ແລ້ວກໍແຟນລາວໄປຮຽນ ແລ້ວກໍມາເນາະ ມາແລ້ວກໍລາວໄດ້ເລົ່າເຫດການທັງໝົດໃຫ້ແຟນລາວຟັງຫັ້ນແຫຼະ. ຄືຊ່ວງກ່ອນຫັ້ນນະ ກໍຈະມີລຸງຫັ້ນມາ ແຕ່ວ່າບໍ່ໄດ້ມາໜັກຄືຊ່ວງນີ້ເນາະ ກໍຄືຈະມາແບບເປັນສຽງບ້າງ ເປັນຍິນແບບໄປເຄາະກະຈົກນີ້ນັ້ນຫັ້ນນະ ແບບໄປເຂົ້າຝັນຫັ້ນແດ່. ແຕ່ເທື່ອນີ້ຄືໜັກສຸດເລີຍ ແລ້ວລາວກໍລົມນຳແຟນ ແລ້ວກໍແຟນລາວກໍພາລາວໄປວັດເນາະ ໄປວັດ ຫົດນ້ຳທຳບຸນມັດແຂນ ເຮັດບຸນໃຫ້ກັບລຸງໂອຫັ້ນ ແລ້ວລາວກໍຈຶ່ງກັບມາບ້ານເນາະ. ຊ່ວງນັ້ນລາວກໍຈະບໍ່ໄດ້ຍິນຫຍັງໜັກໆເນາະ ໜັກໆກໍຈະມີແບບຍິນຝັນຫຍັງຕ່າງໆຫັ້ນແຫຼະ ຝັນຊື່ໆ ຍິນແຄ່ສຽງ. ແລ້ວກໍລາວກໍໃຊ້ຊີວິດນຳແຟນລາວໄປເນາະ ກໍຄືເລີ່ມຈາກແຕ່ຕອນນັ້ນໄປເນາະ ວິນຍານທີ່ວ່າໄດ້ແບບມາອຳລາວຕ່າງໆຫັ້ນນະ ມາພະຍາຍາມຂົ່ມຂືນລາວຫັ້ນ ກໍບໍ່ມີແລ້ວເນາະ. ກໍຄືແບບລາວກໍໜ້າຈະແບບລຸງໂອຫັ້ນໜ້າຈະໄດ້ໄປຜຸດໄປເກີດແລ້ວເນາະ ກໍຄືແບບບໍ່ໄດ້ຍິນມາແບບດຸໆຄືຊ່ວງກ່ອນແລ້ວຫັ້ນນະ. ແລະກະເລື່ອງລາວທັງໝົດກໍຈະມີພຽງສ່ຳນີ້ເນາະ. ສຳລັບນີ້ກໍເນາະ ທີ່ເຂົາວ່າເລື່ອງຢາບ້າເນາະ ມັນອັນຕະລາຍທີ່ສຸດເລີຍ ອັນຕະລາຍກວ່າໂຈນ ກວ່າທຸກຢ່າງເລີຍແຫຼະ. ເພາະວ່າມັນເຮັດໃຫ້ທຸກຄົນໜຶ່ງ ຈາກຄົນຄົນໜຶ່ງປ່ຽນໄປເປັນອີກຄົນລະຄົນເລີຍ. ນີ້ເນາະທຸກຄົນ ຝາກໄວ້ເນາະ ເປັນຄະຕິເຕືອນໃຈ ຫ້າມຫຍຸ້ງເລື່ອງມີຫຍັງເດັດຂາດເນາະ ຄືເລື່ອງປະເພດຂອງຢາມີຫຍັງຕ່າງໆຫັ້ນນະ ເພາະມັນຈະເປັນເລື່ອງທີ່ແບບບໍ່ດີເລີຍ ແລ້ວກະຫ້າມໄປແບບລອງມີຫຍັງເນາະ. ນີ້ເນາະ ນີ້ກໍຈະເປັນເລື່ອງລາວໜຶ່ງເນາະ ທີ່ວ່າເກີດຂຶ້ນກັບຄຸນໄນເນາະ ຊ່ວງທີ່ວ່າລາວຍ້າຍໄປຢູ່ຂອງບ້ານຍາຍລາວເນາະ ກັບແມ່ລາວຫັ້ນ. ແລ້ວກະກ່ອນທີ່ຈະຈາກໄປເນາະ ຢ່າລືມກົດໄລກົດແຊເນາະ ເພື່ອບໍ່ພາດຄລິບໃໝ່ໆທີ່ສົມຈິດຈະເອົາມາລົງ ແລ້ວກະເພື່ອບໍ່ພາດຜົນງານເນາະ ຕ່າງໆ ທີ່ວ່າສົມຈິດຈະເອົາມາຫັ້ນ ແລ້ວກະເປັນກຳລັງໃຈໃຫ້ກັບສົມຈິດ ເພື່ອເຮັດຄລິບຕໍ່ໆໄປໃຫ້ກັບທຸກຄົນໄດ້ຟັງເນາະ. ແລະ ກ່ອນອື່ນກະຢ່າລືມກົດຕິດຕາມສົມຈິດແດ່ເດີ ຖ້າໃຜຍັງບໍ່ກົດຕິດຕາມເນາະ. ສຳລັບຄລິບນີ້ກະຈະມີພຽງສ່ຳນີ້ກ່ອນ ແລ້ວກະບາຍບາຍ ຂໍລາກັບທຸກຄົນໄປສ່ຳນີ້ເນາະ ບາຍບາຍ.